ກຸລະບຸດລູກຫຼານ ໄວ້ໃນທາງພະພຸດທະສາສະໜາ ຫຼື ເພື່ອສຶກສາຮ່ຳຮຽນພະທຳມະວິໄນ ເພື່ອສືບທອດພະພຸດທະສາສະໜາ ຫຼືວ່າໄດ້ເວລາອັນ 7 ມື້ ຫຼື ເດືອນໜຶ່ງ 2 ເດືອນກໍດີ ຖືວ່າເປັນບຸນຍາບາລະມີໃຫ້ແກ່ຄອບຄົວລູກຫຼານ. ໂດຍສະເພາະໃນທາງພະພຸດທະສາສະໜານັ້ນ ຄຳວ່າບວດນີ້ມີສອງຢ່າງໃຫຍ່ໆ. ບວດແປວ່າຜູ້ເຫັນໄພ ຫຼືວ່າປາວາສະ, ປາວາສະແປວ່າຜູ້ເຫັນໄພ ຫຼືວ່າຜູ້ອອກຈາກວັດຕະສົງສານ. ບວດໃນທາງພຸດທະສາສະໜາມີສອງຢ່າງໃຫຍ່ໆ ຄື ບັນພະຊາໜຶ່ງ ແລະ ອຸປະສົມບົດໜຶ່ງ. ບັນພະຊານັ້ນຄືບວດເປັນສາມະເນນ ຖືສິນ 10 ເປັນປົກກະຕິ. ໂດຍສະເພາະຄຳວ່າບວດສາມະເນນນີ້ ນັບແຕ່ອາຍຸ 11 ປີ ຕາມທຳມະນູນຂອງສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ບັນຍັດໄວ້ວ່າ ກຸລະບຸດລູກຫຼານຄົນລາວທີ່ຈະບວດເປັນໃນທາງພຸດທະສາສະໜານັ້ນ ຕ້ອງມີອາຍຸເຖິງ 11 ປີ ຫຼື 12 ປີ ຈຶ່ງບວດໄດ້. ແຕ່ວ່າເຖິງຢ່າງໃດກໍດີ ແຕ່ລູກບາງຄົນ 10 ປີ 9 ປີ ພໍ່ແມ່ພ້ອມຈິດພ້ອມໃຈ ແລ້ວກໍໃຫ້ລູກບວດກໍມີ. ແຕ່ເຖິງຢ່າງໃດກໍດີ ເພື່ອໃຫ້ຄວາມສອດຄ່ອງຕາມລັກສະນະຮູບຮ່າງຂອງຊາຍນັ້ນເນາະ ເພິ່ນກຳນົດໃຫ້ອາຍຸຕັ້ງແຕ່ 11 ປີຂຶ້ນໄປ ບວດເປັນສາມະເນນ ຖືສິນ 10 ເປັນປົກກະຕິ. ສອງ ອຸປະສົມບົດ ຄືບວດເປັນພະພິກຂຸສົງຕາມທຳມະນູນພະສົງລາວນັ້ນ ຫຼືຕາມຫຼັກທຳມະວິໄນນັ້ນ ເພິ່ນກຳນົດໄວ້ວ່າ ໂດຍສະເພາະກຸລະບຸດຜູ້ຊາຍນັ້ນ ຕ້ອງມີອາຍຸ 21 ປີຂຶ້ນໄປ ຫຼື 20 ປີແກ່ໆ ຫຼື 20 ປີ 3 ເດືອນ 5 ເດືອນຂຶ້ນໄປ ເພິ່ນອະນຸຍາດໃຫ້ບວດເປັນພະພິກຂຸສົງ ຂຶ້ນສິມຈະແຫ່ ແລ້ວກໍຈະມີພະອຸປັດຊາ ກຳມະວາຈາສູດ ຄືມື້ວານນີ້ເຮົາຂຶ້ນສິມ ໂດຍສະເພາະພະທີ່ນັ່ງຂັດຕະມາດນັ້ນ ຢ່າງໜ້ອຍຕ້ອງຄົບຖ້ວນຕາມຫຼັກທຳມະວິໄນ 16 ອົງຂຶ້ນໄປ. ດັ່ງນັ້ນ ເຮົາທ່ານທັງຫຼາຍມາໃນມື້ວານນີ້ ເຮົາໄດ້ບວດກຸລະບຸດລູກຫຼາຍ ໂດຍສະເພາະຄວາມເຊື່ອຂອງຄົນລາວໄວ້ວ່າ ໂດຍສະເພາະໃຜມີລູກຊາຍນີ້ ໂອ້ ຖືວ່າເປັນໝາກຫົວໃຈຂອງຄອບຄົວ ໂດຍສະເພາະຜູ້ໃດບວດລູກຫຼານ ຖືວ່ານັ້ນໄດ້ເຂົ້າເຖິງພະລັດຕະນະໄຕ ຫຼືວ່າເປັນເຊື້ອສາຍຂອງພະພຸດທະເຈົ້າ. ຄືກັບດັ່ງນິທານພັງເພີຍ ໃນເພິ່ນໄດ້ກ່າວໄວ້ວ່າ ມີຍິງທຸກຂະຕາຄົນໜຶ່ງ ພໍ່ກໍໄດ້ເສຍໄປແລ້ວ ຍິງນັ້ນມີແຕ່ລູກຊາຍຄົນໜຶ່ງ ມີລູກຊາຍແລ້ວ ລູກຊາຍນັ້ນເຮັດຄຶດໃນໃຈ ເພາະວ່າຢູ່ໃນບ້ານນັ້ນມີເຫັນພະນຸ່ງຜ້າເຫຼືອງໆ ແລະຢາກບວດ ແຕ່ແມ່ທຸກຍາກລຳບາກ ບໍ່ໃຫ້ລູກຊາຍໄປບວດ ຫ້າມຢ່າງໃດກໍບໍ່ຟັງ. ແຕ່ມີມື້ໜຶ່ງ ລູກຊາຍກໍໄດ້ລັກໜີໄປບວດ. ເມື່ອລັກໜີໄປບວດແລ້ວ ຜູ້ຍິງຄົນນັ້ນເພິ່ນກໍເຮັດວຽກເປັນປົກກະຕິ ໄປຕັດຟືນ ຕັດຟືນມາ ຕັດຟືນມາກໍມານອນຢູ່ໂພນ ນອນຢູ່ໂພນແລ້ວ ພໍດີຢູ່ໃນໂພນພັດມີຮູ ມີຮູຢູ່ໃນໂພນນະ ມີງູ ງູເຫົ່າຮອບ ກໍງູເຫົ່າຮອບນະ ຢູ່ໃນໂພນນັ້ນ ກໍໄດ້ອອກມາຈາກຮູ ກໍຕອດຍິງຄົນນັ້ນກໍຕາຍ. ຕາຍແລ້ວກໍພໍດີວ່າດວງຈິດວິນຍານເຈົ້າຍົມພິບານ ຮູ້ສຶກວ່າຍິງຄົນນັ້ນຕາຍແລ້ວ ຖືກງູຕອດແລ້ວ ຖືກງູກັດແລ້ວ ໄປແລ້ວກໍເລີຍເອົາດວງຈິດວິນຍານໄປ. ກໍເຈົ້າຍົມພິບານກໍຖາມວ່າ ນໍລະຍິງຊາຍ ຫຼືວ່າເຈົ້າຍິງ ມຶງນີ້ ຍິງ ມຶງນີ້ເຄີຍເຮັດບຸນມາຈັກເທື່ອວະ? ດູກ່ອນເຈົ້າຍົມພິບານ ຂ້ານ້ອຍຕັ້ງແຕ່ເກີດມາ ຂ້ານ້ອຍບໍ່ເຄີຍໄດ້ເຮັດບຸນຈັກເທື່ອ. ຖ້າວ່າບໍ່ເຮັດບຸນກໍນີ້ແຫຼະ ວ່າເຈົ້າຍົມພິບານນີ້ລະຊິເອົາດວງຈິດວິນຍານມຶງນີ້ແຫຼະໄປສູ່ນະລົກວ່າ. ເມື່ອໄປຈັ່ງຊັ້ນກໍເອົາໄປ ເອົາໄປກໍຊິຮອດນະລົກແລ້ວ. ຜູ້ນີ້ ພໍດີແມ່ຂອງຈົວຜູ້ນັ້ນ ຫຼືພະຜູ້ນັ້ນກໍນຶກເຖິງໄດ້ ໂອ້ ລູກນີ້ ສົງໄສບໍ່ເຫັນລູກສອງສາມມື້ນີ້ລັກໄປບວດແລ້ວ. ກໍເລີຍວ່ານຶກເຖິງວ່າ ໂອ້ ຖາມເຈົ້າຍົມພິບານວ່າແມ່ນຫຍັງວ່າເລື່ອງແດງໆຢູ່ທາງໜ້ານັ້ນ. ເຈົ້າຍົມພິບານວ່າ ນັ້ນແຫຼະຄືແປວໄຟນະລົກ ຫຼືແປວໄຟມະກັນ ຈະໄດ້ໄໝ້ສັບພະສັດທັງຫຼາຍ ຫຼືວ່າໃຜຕົກນະລົກຫັ້ນຈະບໍ່ຜຸດບໍ່ເກີດ. ອັນຜູ້ຍິງຜູ້ນັ້ນກໍເລີຍຕອບວ່າ ໂອ້ຍ ວ່າຂ້ານ້ອຍຫາກໍຄິດໄດ້ວ່າລູກຂ້ານ້ອຍນີ້ເຄີຍໄປບວດ ລັກໜີໄປບວດ. ວ່າເປັນຈັ່ງຊັ້ນແລ້ວ ເຈົ້າຍົມພິບານກໍເລີຍ ໂອ້ ວ່າລູກມຶງກໍໄປບວດວ່າ ສະແດງວ່າມຶງນີ້ບໍ່ຕົກນະລົກແຫຼະ. ກໍເລີຍວ່າເອົາດວງຈິດວິນຍານຂອງແມ່ຄົນນັ້ນເນາະ ກັບມາສູ່ຮ່າງເດີມ ມາສູ່ຮ່າງເດີມ. ກໍເລີຍວ່າແມ່ຍິງ ຫຼືວ່າຜູ້ເປັນແມ່ຄົນນັ້ນບໍ່ຕົກນະລົກ ຍ້ອນວ່າລູກຊາຍນັ້ນໄດ້ດຶງດວງຈິດວິນຍານ ຫຼືເປັນທີ່ກັ້ງທີ່ບັງບໍ່ໃຫ້ແມ່ນີ້ໄປສູ່ອະບາຍະພູມ ຫຼືບໍ່ໃຫ້ຕົກນະລົກນັ້ນເອງ. ດັ່ງນັ້ນ ຊາວລາວຂອງເຮົາຈຶ່ງນິຍົມເວົ້າວ່າ ເມື່ອບວດແລ້ວຫັ້ນໃຫ້ສຶກສາທຳມະວິໄນ, ໂດຍສະເພາະບວດນີ້ຍັງມີຄຳພັງເພີຍວ່າ ອອກຕົນຍາດໂຍມເຂົ້າໃຈ ເຄີຍຈະໄດ້ຍິນນຳກັນວ່າ ບວດລັກ ບວດລີ້ ບວດຂີ້ໃສ່ຖ່ານ ບວດຜານເຂົ້າສຸກ ບວດຜານເຂົ້າສຸກ ບວດສະໜຸກຄອງທຳ ຄືວ່າບວດລັກ ບວດລີ້ ບວດໜີສົງສານ ບວດຜານເຂົ້າສຸກ ບວດສະໜຸກຕາມຄອງທຳນັ້ນ ບູຮານເພິ່ນໃຫ້ປຽບທຽບໄວ້ວ່າ ບວດແລ້ວເພິ່ນວ່າຢ່າບວດລັກເດີ ລັກຈະໃດ ລັກເອົາເຄື່ອງຂອງຈາກວັດວາອາຮາມກໍດີ ຫຼືວ່າລັກໜີໄປບວດ ໂອ້ຍ ບໍ່ມີ ຢູ່ຊີວິດຄາລະວາດຫຼາຍ ທຸກຍາກລຳບາກ ບາງຄົນລັກໜີໄປບວດ ເພິ່ນບໍ່ໃຫ້ເຮັດຈັ່ງຊັ້ນນີ້. ບວດລັກບວດລີ້ເດ້ ບວດລີ້ເດ້ ໝາຍເຖິງວ່າບູຮານເພິ່ນເວົ້າວ່າ ຫຼືວ່າເຮົາໄປເຮັດອັນໜຶ່ງສິ່ງຜິດຕາມ ຖືກຜິດຕາມກົດໝາຍແລ້ວ ຫຼືວ່າຜິດຕາມຮີດຄອງປະເພນີແລ້ວ ກໍເລີຍໜີໄປບວດກໍມີເດ້ ອອກຕົນໂຍມບາງຄົນເດ້ ໜີໄປບວດໄປຢູ່ໄກໆພຸ້ນ ຫຼືວ່າບາງຄົນກໍ ບາງຄົນເຫັນວິດີໂອກໍມີເດ້ ອາຈານວ່າ ຢູ່ໃນເຮືອນນະ ແມ່ອອກຈົ່ມດົນໆນີ້ ພໍອອກສຸລິຍາກໍຊິລັກໜີໄປບວດບໍ່ນີ້ ຢ່າໜີເດີ ພໍອອກສຸລິຍາກໍຢ່າໜີໄປບວດເດ້ ຄັນຊິໜີກໍໜີໄປແຖວວັດປ່າກໍໄດ້ ຫຼືວ່າວັດບ້ານສົງຄຳກໍຍານບຸນເພິ່ນກໍມີກຸຕິຫຼາຍຢູ່ ອັນນັ້ນເດ້. ເພາະສະນັ້ນຈະວ່າຢ່າບວດລັກ ຢ່າບວດລີ້ ຢ່າບວດໜີສົງສານ. ບວດໜີສົງສານກໍໄຄແດ່ເນາະ. ໂອ້ ຖ້າວ່າຊີວິດຂອງເຮົານີ້ວຸ່ນວາຍ ສັບສົນວຸ່ນວາຍຫຼາຍ ເປັນຊີວິດຄາລະວາດກໍດີ ເຮົາກໍໜີສົງສານກໍດີຢູ່ໜ້ອຍໜຶ່ງ. ອັນນີ້ໜີສົງສານໝາຍເຖິງວ່າບໍ່ຢາກລຳບາກ ກໍຢູ່ໃນກົດຂອງສົງສານຄືເກົ່າແຫຼະ ອອກຕົນຍາດໂຍມ. ບວດລັກ ບວດລີ້ ບວດໜີສົງສານ ບວດຜານເຂົ້າສຸກ. ບວດຜານເຂົ້າສຸກນີ້ ບວດມາແລ້ວບໍ່ເຮັດຫຍັງ ຫຼືບາງອົງທີ່ເຮົາເຫັນນຳກັນນັ້ນແຫຼະ ບໍ່ຮຽນບໍ່ຮູ້ ບໍ່ຮຽນສຶກສາທຳມະວິໄນ ບໍ່ຮຽນຄັນທະທຸລະ ວິປັດສະນາທຸລະ ນີ້ບໍ່ຮຽນຫຍັງເລີຍ ກິນເຂົ້າແລ້ວກໍນອນ ຫຼືບູຮານເພິ່ນເວົ້າແຫຼະ ບາງຄົນກໍເຄີຍເວົ້າໄດ໋ ສັນເຂົ້າແລ້ວເອນ ສັນເພນແລ້ວນອນ ຕອນແລງມາມັນຍັງເບິ່ງໂທລະພາບຫັ້ນນະ. ອັນນີ້ກໍມີໄດ໋ ບາງຄົນໄດ້ຢູ່ຫຼາຍໆດອກ ລາງເທື່ອບໍ່ມີແຫຼະໃນປະເທດລາວຂອງເຮົານີ້. ບວດລັກ ບວດລີ້ ບວດໜີສົງສານ ບວດຜານເຂົ້າສຸກ ບວດສະໜຸກຄອງທຳ. ບວດສະໜຸກຄອງທຳນີ້ທີ່ເຮົາເຫັນນຳກັນ ເຫັນໝູ່ບວດມ່ວນ ເຫັນໝູ່ບວດແລ້ວ ໂອ້ ຄືວ່າສະໜຸກແທ້ ກໍບວດຕາມໝູ່ເດ້ ບາງຄົນນີ້. ອອກຕົນຍາດໂຍມ ພໍອອກຜູ້ໃດຢູ່ທາງຫຼັງ ຢູ່ທາງອັນນັ້ນ ຢາກບວດກໍເຊີນເດີ ຢາກບວດຕາມສະໜຸກຄອງທຳ ເຫັນພະວ່າ ໂອ້ຍ ຄືວ່າສະໜຸກຫຼາຍ. ວັດໃໝ່ສົງຄຳນີ້ຮ້າງຫຼາຍເດ້ ບໍ່ຫຼາຍຊ້ຳດຽວນີ້ ແຕ່ກ່ອນນີ້ 20 ປາຍອົງ ດຽວນີ້ຍັງເຫຼືອ 10 ປາຍອົງນີ້ ຄາເຟກາຟຣີ ຄາເຟກາຟຣີ ໄວຟາຍກາຟຣີ ໃຜຢາກບວດຕະຫຼອດຊີວິດໄດ້ ອອກຕົນຍາດໂຍມ. ຜູ້ໃດມີພໍ່ອອກຢູ່ທາງນັ້ນຫັ້ນນະ ຢູ່ທາງຫຼັງນັ່ງນຳກັນຫັ້ນນະ ຄິດວ່າພະສະໜຸກລະເຊີນເດີ ເຊີນໄປບວດນຳກັນ. ແອກໍມີໄດ໋ຫັ້ນໃດ ແອກໍມີໄດ໋ ກາເຟຟຣີໄດ໋ເດີ. ເພາະສະນັ້ນ ຄຳວ່າບວດນີ້ ອອກຕົນໂຍມທ່ານທັງຫຼາຍ ຍາກໄດ໋ ອອກຕົນໂຍມ. ໂອ້ຍ ເຕີ ຄຳຊິບວດໄດ້ນີ້ 3 ມື້ 7 ມື້ນີ້ ຖາມໂຈນ ຖາມຄູບານີ້ເດີ ຖ້າເພິ່ນຊິສິກນີ້ນະ ຖ້າເພິ່ນຊິສິກນີ້ ຫຼືວ່າຊິບວດບໍ່ລະ ຈັກປີ ເອົາຈັກ 9 ປີຕິ ເອົາຈັກປາຍອາຈານກໍໄດ້ນະນີ້ 9 ປີ ຫຼື 10 ປີນີ້ກໍໄດ້. ເພາະສະນັ້ນ ຈະເຂົ້າບວດນີ້ຍາກເດ້ ອອກຕົນໂຍມ ໜີຈາກພໍ່ຈາກແມ່ແລ້ວ ບວດແລ້ວຖ້າສ້າງສາບໍ່ຖືກກັບ ອອກຕົນຍາດໂຍມກໍເວົ້າອີກໄດ໋ ອອກຕົນໂຍມນີ້ກໍເປົ້າເຕີ ຈັກເຮັດໃຫ້ຖືກໃຈຄົນ ຫຼາຍຄົນກໍບໍ່ຖືກເດ້. ຊິເຮັດອັນນັ້ນກໍຈົ່ມ ອັນນີ້ກໍຈົ່ມເດ້ ພໍອອກ ເອົ້າ ເອົາຄູບາອັນນັ້ນມາ ອາຈານອົງນີ້ໄປ ລາງເທື່ອເມືອບ້ານກໍບໍ່ໄດ້ເດ້ ລາງເທື່ອບໍ່ຢູ່ວັດ 2 ຄືນ 3 ຄືນ ເພິ່ນໄປປະຊຸມກໍມີ. ລາງເທື່ອໄປຢາມພໍ່ຢາມແມ່ກໍຈົ່ມ ເອົ້າ ໄປໃສແລ້ວ ວ່າໄດ້ນະ. ຖ້າເຫັນໄດ້ໜຶ່ງຖາມໂລດໄດ້ຫັ້ນນະ ລາງເທື່ອໃນບວດນີ້ຄືກັນ. ເພາະສະນັ້ນ ແຕ່ວ່າຄຳວ່າບວດນີ້ ນອກຈາກນັ້ນ ຄຳປະເພນີບູຮານ ເພິ່ນວ່າ ກ່ອນເຮັດຫຍັງກໍດີ ຂໍໃຫ້ມີສາມແຫ່. ໜຶ່ງ ຄືວ່າແຫ່ບວດ ແຫ່ບວດແລ້ວ ສອງມາເດ້ ແຫ່ແຕ່ງງານ ແຫ່ແຕ່ງງານ ແຫ່ເຂີຍ ແຫ່ດອງ ບວດໄປແລ້ວ ເພິ່ນວ່າແຫ່ແລ້ວ. ສາມມາເດ້ ລູກຜູ້ຊາຍ ຕ້ອງແຫ່ໄປສູ່ປ່າຊ້າ ຫຼືວ່າເຮົາທ່ານທັງຫຼາຍຫັ້ນຕ້ອງມີສາມແຫ່ ເກີດຢູ່ໃນໂລກນີ້ ສຳລັບເປັນຜູ້ຊາຍ ແລະ ຜູ້ຍິງເດ ຜູ້ຍິງກໍເຊັ່ນດຽວກັນ ສາມາດເຂົ້າເຖິງພະລັດຕະນະໄຕໄດ້ຄືກັນ. ໂດຍສະເພາະການບວດໃນທາງພຸດທະສາສະໜານີ້ມີສາມບວດໃຫຍ່ໆ. ໜຶ່ງ ຄືເອຫິພິກຂຸອຸປະສຳປະທາ ບວດໂດຍພະພຸດທະເຈົ້າເອງ ຕັ້ງແຕ່ເມື່ອລາງພຸດທະເຈົ້າຍັງມີຊີວິດຢູ່ນັ້ນ. ການບວດງ່າຍໆ ອອກຕົນໂຍມ ພະພຸດທະເຈົ້າວ່າ ທ່ານຈົ່ງມາເປັນພິກຂຸເຖີດ ກໍບວດເລີຍໄດ໋ຫັ້ນນະ ແຕ່ສະໄໝພຸດທະການ. ສອງມາ ຕິສະລະນຸອຸປະສຳປະທາ ຕິສະລະນະອຸປະສຳປະທາ ການເຂົ້າເຖິງພະລັດຕະນະໄຕ ຫຼືການກ່າວ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ຖືວ່າເຮົາບວດແລ້ວ ເຮົາເຖິງພະລັດຕະນະໄຕ. ຫຼືວ່າປະເພດທີສາມນີ້ ນິຍົມປັດຈຸບັນນີ້ ສົມມຸດຕິ ຍັດຕິ ສູດຍັດຂ້າງແນ່ສາມຮອບ ທີ່ເຮົາຂຶ້ນສິມນັ້ນ ຈະເຫັນພະພິກສຸສົງ ເຫັນກຳມະວາຈາເພິ່ນສູດສາມຮອບ ຈະເປັນສົມມຸດຕິ ການບວດເປັນສົມມຸດຕິສົງ. ດັ່ງນັ້ນ ເຮົາທ່ານທັງຫຼາຍມາໃນມື້ນີ້ ຖືວ່າເຮົານັ້ນໄດ້ເຮັດບຸນອຸທິດບູຊາຄຸນໄປເຖິງຍາດຕິພີ່ນ້ອງ ລູກຫຼານ ເພື່ອນມິດສະຫາຍ ໂດຍສະເພາະຄຳພໍ່ຕູ້ໄດ້ເອີ່ຍຊື່ໄປແລ້ວນັ້ນ ຂໍໃຫ້ດວງຈິດວິນຍານຂອງພວກທ່ານຈົ່ງມາຈັບຈົມເອົາເດີ້. ລູກຫຼານກໍດີ ບວດ 10 ມື້ 20 ມື້ກໍດີ ຂໍໃຫ້ຕັ້ງໃຈປະຕິບັດສຶກສາພະທຳມະວິໄນ ໂດຍສະເພາະພະທຳມະວິໄນມີ 84,000 ພະທຳມະຂັນ. ຂໍໃຫ້ສາມະເນນນະ ຖ້າມີພະໄຕປິດົກ ໃຫ້ເພິ່ນອ່ານພະໄຕປິດົກເດີ້ ຍາບຸດເດີ້ ອ່ານພະໄຕປິດົກ ຫຼືວ່າສິນຫ້າຂໍໃຫ້ໄດ້ ບວດ 7 ມື້ ສິນຫ້າໃຫ້ໄດ້ ໄຫວ້ພະສັ້ນໆ ກໍໃຫ້ໄດ້. ດັ່ງນັ້ນ ເຮົາທ່ານທັງຫຼາຍມາໃນມື້ນີ້ ເຮົາໄດ້ແຕ່ມີຈິດໃຈສັດທາຕັ້ງກອງບຸນ ກອງບວດ ກອງອັດຖະ ເພື່ອອຸທິດບູຊາຄຸນ ສະແດງອອກເຊິ່ງຄວາມກະຕັນຍູກະຕະເວທີ. ຂໍບຸນກຸສົນເຫຼົ່ານີ້ຈົ່ງໄປຮອດໄປເຖິງຜູ້ທີ່ເອີ່ຍຊື່ໄປແລ້ວນັ້ນ. ອີກອັນໜຶ່ງ ບຸນກຸສົນເຫຼົ່ານີ້ຈົ່ງຍ້ອນສະທ້ອນມາເຖິງຄອບຄົວ ລູກຫຼານ ຍາດຕິພີ່ນ້ອງ ເພື່ອນມິດສະຫາຍທີ່ມາໃສ່ບາດຮ່ວມກອງບຸນໃນມື້ນີ້. ຂໍໃຫ້ມີຄວາມສຸກກາຍສະບາຍໃຈ ປາສະຈາກເຄາະເຂັນເວນຮ້າຍອັນຕະລາຍທັງປວງ. ຂຶ້ນຊື່ວ່າຄວາມທຸກຍາກລຳບາກຢ່າມາໃກ້ ຂໍໃຫ້ໂຊກໃຫ້ໄຊ ຂໍໃຫ້ຄ້ຳໃຫ້ຄູນ. ໃນວາລະດິດຖີປີໃໝ່ 2026 ຈະມາເຖິງມໍ່ໆນີ້ ຍັງອີກ 20 ປາຍມື້ນີ້ ຂໍໃຫ້ທຸກທ່ານທຸກຄົນຈົ່ງມີຄວາມຜາສຸກ ຄວາມເຢັນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ປາດຖະໜາຫາເງິນກໍໄດ້ເງິນ ປາດຖະໜາຫາຄຳກໍໄດ້ຄຳ. ຂໍໃຫ້ມີຄວາມສຸກກາຍສະບາຍໃຈທຸກມື້ທຸກຍາມ ດັ່ງພຸດທະພາສິດທີ່ຍົກໄວ້ໃນເບື້ອງຕົ້ນນັ້ນວ່າ ທານັນຈະ ທຳມະຈະລິຍາ ເອຕະມັງຄະລະມຸດຕະມັງ ໂຍ ບຸກຄົໂລ ບຸກຄົນຜູ້ໃດໃຫ້ທານເປັນປົກກະຕິ ແລະ ປະຕິບັດທຳເປັນປົກກະຕິ ຊື່ວ່າບຸກຄົນນັ້ນໄດ້ມຸງຄຸນສູງສຸດໃນຊີວິດ ເອວັງກໍມີດ້ວຍປະກາລະຊະນີ. ໄປສຽບມາກະໂຍ ມາ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ທຸ ລະຕະນະຕະຍັດສະ ມາຄະໂຍ ມາວະໂຍ ຕຸຍຫັງ ມາຈະໂພຈິ ອຸປັດຖະໂວ ຍະຖາ ທັນຍະທະລານິ ທານັນຊະຍັດສະ ຄະເລ ປະວັດສັນຕຸ ມາຄະໂຍ ມາວະໂຍ ຕຸຍຫັງ ມາຈະໂພຈິ ອຸປັດຖະໂວ ຍະຖາ ກັນຈະນານິ ອຸຄະຕັດສະ ຄະເລ ປະວັດສັນຕຸ ອິຕິ ພຸດທາສາທະໂວ ດູລາສັບປຸລິສະທັງຫຼາຍ ໂກຈິ ອຸປັດຖະໂວ ຍະຖາ ອັນວ່າຄວາມກັງວົນອົດຕາຍ ອັນໃດອັນໜຶ່ງກໍດີ ມາຄະໂຍ ມາວະໂຍ ກໍຢ່າໄດ້ສ້ຽງໄປໝົດໄປແກ່ທ່ານເຖີດ ໂກຈິ ປະລິໂພໂຄ ອັນວ່າເຂົ້າຂອງເຄື່ອງບໍລິໂພກອັນໃດອັນໜຶ່ງກໍດີ ມາຄະໂຍ ມາວະໂຍ ກໍຢ່າໄດ້ສ້ຽງໄປໝົດໄປແກ່ທ່ານເຖີດ ທັນຍະທະລານິ ອັນວ່າ ທ່ອງແຖວເຂົ້າເປືອກເຂົ້າສານທັງຫຼາຍ ກໍຈົ່ງຕົກລົງມາຄະເລ ກາເຍນະ ວາຈາຍະ ວາ ເຈຕະສາ ວາ ພູເຕ ກຸກຳມັງ ປະກະຕັງ ມະຍາ ຍັງ ພຸດໂທ ປະຕິຄັນນະຕຸ ອາຈາຍັນຕັງ ກາລັນຕະເລ ສັງວະລິຕຸງ ວາ ພຸດເທ. ກາເຍນະ ວາຈາຍະ ວາ ເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະຍາ ຍັງ ທຳໂມ ປະຕິຄັນນະຕຸ ອາຈາຍັນຕັງ ກາລັນຕະເລ ສັງວະລິຕຸງ ວາ ທຳເມ. ກາເຍນະ ວາຈາຍະ ວາ ເຈຕະສາ ວາ ສັງເຄ ກຸກຳມັງ ປະກະຕັງ ມະຍາ ຍັງ ສັງໂຄ ປະຕິຄັນນະຕຸ ອາຈາຍັນຕັງ ກາລັນຕະເລ ສັງວະລິຕຸງ ວາ ສັງເຄ. ພຸດທັນຈະ ທຳມັນຈະ ສັງຄັນຈະ ພະຫຸງ ສະຫັດສະ ພຸດທັດສະ ຍະມັງຄະລັງ ສັກກັດຈັງ ພິກຂຸ ອາຣາທະນັງ ກະໂຣ. ຕັ້ງໃຈຮັບພອນຢາດນ້ຳເດີ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິດສິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ. ຈັນໂທ ປະນະລະໂສ ຍະຖາ ມະນິ ໂຊຕິລະໂສ ຍະຖາ. ທິໂຍ ວິວາຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ. ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳເດີ. ອັດຖະສິເມ ອະກາສິເມ ຍາຕິມິດຕາ ສະຂາ ຈະ ເມ ເປຕານັງ ທັກຂິນັງ ທັດສະ ປຸບເພ ກະຕະມະນຸດສານັງ ນະຫິ ດຸນຍັງ ວາ ໂສໂກ ວາ ຍາ ວັນຍາ ປະລິເທວະນາ ນະຕັງ ເປຕານະມະທາຍະ ເອວັງ ຕິດສັນຕິ ຍາຕະໂຍ ອາຍັນຈະ ໂຂ ທັກຂິນາ ທິນນາ ສັງຄະມິ ສຸ ປະລິດທິຕາ ທີຄາລະຕັງ ຫິຕາຍະ ສັດທານະ ໂສ ອຸປະກັບປະຕິ ໂສ ຍາຕິທຳໂມ ຈະ ອາຍັງ ນິທັດສິໂຕ ເປຕານະ ປູຊາ ຈະ ກະຕາ ອຸລາລາ ພະລັນຈະ ພິກຂູນະມະນຸປາທິນັງ ຕຸມເມຫິ ປຸນຍັງ ປະສຸຕັງ ອະນະປະກັນຕິ. ນະໂມຕັດ ສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ບາຫຸງສະຫັດ ສະມະພິນິມມິຕະສາວຸທັນຕັງ ທະລິເມຂະລັງ ອຸລິຕະໂຄລະສະເສລະມາລັງ ທານາທິທຳມະວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ. ມາລາຕິເລກະມະພິໂຍສິຕະສາ ພະລັດຕິງ ໂຄລັມປະນາລະວະກະມະຄະມະທັດທະຍະຂັງ ຂັນຕິສຸທັນຕາວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ. ນາລາກິລິງ ກັດສະວະລັງ ອະຕິຫັດຕະພູຕັງ ທາວະກິຈະກະມະສະນີວະ ສຸທາລຸນັນຕັງ ເມດຕັມໂພເສກາວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ. ມຸກິຕະຄາຕະມະນິຫັດຕາ ສຸທາລຸນັນຕັງ ທາວັນຕິໂຍຊະນະປະທັງຄຸລິມາລະວັນຕັງ ອິຕິປິສັງຄະຕະມະໂນ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ. ກັດຕະວານະຄັດຖະມຸດຕະລັງ ອິວະກັບປິນິຍັງ ຈິນຈາຍະທຸດຕະວະຈະນັງ ສະນະກາຍະມັດເສ ສັນເຕນະໂສມາວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ. ສັດຈັງວິຫາຍະມະຕິສັດສະກະວາທະເກຕຸງ ວາທາພິໂລປິຕະມະນັງ ອະຕິຫັດຕະພູຕັງ ປັນຍາປະທີປະສະລິໂຕ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ. ໂທປະນັນທາປຸດສະກັງ ວິປຸທັງ ມະຫິຕິງ ປຸດເຕນະເຖລະປຸດສະເກນະ ທຳມາປະຍັນໂຕ ອິດທຸປະເທສາວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ. ທຸກຂະອະຕີ ກີ ກຸສະເລນະ ສຸດທາ ອະຫະຕັງ ພົມມັງ ວິສຸດທິ ສຸຕິ ປີຕິ ວິທານັງ ຍານາຄະເທນະ ວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ອິຕາປິ ພຸດທັດສະ ຍະມັງຄະລະອັດຖະກະຖາ ໂຍ ວາຈະໂນ ຕິນະຕິເນ ສະລະເທ ມະຕັນຕິ ຫິຕະວານະເນກາວິວິທານິ ຈຸປັດທະວານິ ໂມກຂັງ ໂສຂັງ ອະທິກະມະຍະ ນະໂລ ສັບພັນໂຍ ໄຊຍະສິດທິ ທະນັງ ລາພັງ ໂສດທິ ພະກາຍັງ ສຸຂັງ ພະລັງ ສິລິ ອາຍຸ ຈະ ວັນໂນ ຈະ ໂພຄັງ ວຸດທິ ຈະ ຍະສະວາ ສະຕະວັດສາ ຈະ ອາຍຸ ຈະ ຊີວະ ສິດທິ ພະວັນຕຸເຕ. ຄະນະສົງຊິສູດນ້ຳມົນເດີ ໃຜບໍ່ສະບາຍກາຍ ບໍ່ສະບາຍໃຈເດີ ຮັບນ້ຳມົນເດີ. ໄຊຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ໄຊຍະສຸ ໄຊຍະມັງຄະເລ ອະປະລາຊິຕະພັນລັງເກ ສີເສ ປັດທະວີ ປຸກຄະເລ ອະພິເສເກ ສັບພະພຸດທານັງ ອັກຂະພັດໂຕ ປະໂມທັນຕິ ສຸນະຂັດຕັງ ສຸມັງຄະລັງ ສຸພະພັດສັງ ສຸມຸທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດຖັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ. ສາທຸ. ຕຽມເຝີຮ້ອນໆເດີ. ຍາມຮ້ອນມາແລ້ວ ສັນຄວາມ ສັນຮ້ອນ ສັນຮ້ອນຊ້ອນກາງ ອາຍຸໝັ້ນຂວັນຍືນ. ສັນຮ້ອນໄດ໋. ອ້າວ ໂຍມແມ່ອຳພອນ ເພັດຊົມພູ ເປັນຈັ່ງໃດຢູ່ເທນເນຊີ ອາກາດໜາວບໍ່? ຢູ່ລາວ ໂອ້ຍ ບໍ່ໜາວ ຢູ່ລາວ 25 24 25 ອົງສາແລ້ວ. ໂຍມແມ່ກຳລັງເບິ່ງ ກຳລັງນອນບໍ່? ເອົາ 8 ໂມງ 9 ໂມງ ຢູ່ເທນເນຊີເນາະ. ເອົາ ຢູ່ພີ້ກໍກຳລັງຕື່ນເດ້ ຢູ່ພີ້ກຳລັງຫາຈະສັນເຂົ້າ ສັນເຂົ້າລະ ເພິ່ນໄດ້ລາວຖວາຍປັດໄຈເດ້ ຝາກເງິນມາໃຫ້ຄ່າກາເຟ ເພິ່ນເບິ່ງເຟສບຸກ ໄປແລ້ວບໍ່? ໂອ້ ຕູ້ກ້າວ ໄປ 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 ນັ້ນເດ້ ໄລຟ໌ສົດ ຄ່າໄລຟ໌ສົດເດ້ ລາວຖວາຍຄ່າກາເຟຕະຫຼອດ. ນີ້ເບິ່ງຄົນໃສ່ບາດຫຼາຍ. ອ້າວ ນີ້ແມ່ອອກໃສ່ບາດຫຼາຍຫຼາຍ. ໂອ້ ຫຼາຍຄົນ ພວກອາຫານເດ້ ເບິ່ງອາຫານ ຄູບາພີ້ເນາະ ອາຈານພີ້ເນາະ ມາ ອາຈານໃຫຍ່ ສີສາ ເຮົານັ່ງທາງກາງຊະ ເຮົາ ສີສານັ່ງກັບພີ່ພູ ບຸນຍອມບຸນນັ່ງ ມາ ໃສ່ເຝີເດ້ ມີບໍ່ເຝີ ມາ ຮ້ອນໆ ເບິ່ງເຝີນະ ເອົາເຝີມາໃສ່ແດ່ ເອົາເຝີນະ ເອົາເຝີມາເດີ ເຝີໃສ່ແປ້ງນົວຈັກ 3-4 ກິໂລເດີ ແປ້ງນົວໃສ່ເດີ ແປ້ງນົວ ແປ້ງນົວໃສ່ 3-4 ກິໂລ ແກະ ຍາບຸນ ສັນເຂົ້າ ສັນເຂົ້າ ແມ່ບຸນທະວີ ອ້າວ ຈະເລີນພອນ ສະບາຍດີໂຍມແມ່ບຸນທະວີ ເປັນຈັ່ງໃດຢູ່ລັດຄອນເນຕິກັດ ຫິມະຕົກແລ້ວບໍ່? ຫິມະຕົກແລ້ວບໍ່ຫັ້ນນະ? ເປັນຈັ່ງໃດຢູ່ລັດຄອນເນຕິກັດເຮົາ ຫິມະຕົກແລ້ວບໍ່? ໂຍມແມ່ບຸນທະວີ ຫິມະຕົກບໍ່ຢູ່ລັດຄອນເນຕິກັດ? ມາພີ້ ຕີໆ ມານັ່ງພີ້ແດ່. ເອົາເຝີມາ ໃສ່ນ້ຳ ໃສ່ແປ້ງນົວຫຼາຍໆເດີ. ສາທຸ ສາທຸ ສາທຸ. ໂອ້ ສັນເຝີ ສັນເຝີເດີ ຢູ່ເຂດໜາວເຝີຄັກເດ້. ສັນເຝີ. ໂຍມແມ່ບຸນທະວີນີ້ກໍລາວໄດ້ມາພັກເຮົາ ອາກາດດີ ນິມພອນນິຍົມແຫຼະ ນິຄົມ ນິຄົມ. ພໍ່ນິຄົມ ຄິດຮອດພໍ່ນິຄົມເດ້ເນາະ ໄດ້ສັນເຝີລະ. ອາກາດເປັນຈັ່ງໃດໂຍມແມ່ບຸນທະວີ? ອາກາດໜາວບໍ່? ນີ້ແຫຼະ ສັນຕົວນີ້ແຫຼະ ເຫຼືອເຟືອນີ້. ສຸຂະກຳລັງມາແຮງອາຈານ. ຊຸບຜັກ ເພິ່ນກຳລັງໃສ່ບາດ ບາສັນເຂົ້າ ແມ່ອອກໃສ່ບາດ ອັນນີ້ແມ່ອອກໃສ່ບາດ ອອກໃສ່ບາດຢູ່ພີ້. ໄປກັບພີ່ ອາຫານພີ່ ສະບຸດ ໄປ ເຮົາບໍ່ກິນເນາະ ອັນນັ້ນ ເຮົາບໍ່ແມ່ນຄົນຕ່າງປະເທດ ເຮົາບໍ່ກິນ ດຽວລົງ ນີ້ ໃສ່ບາດ. ພີ່ມາພີ່ ມາຕິ ມານີ້ ກະກີ້ ໂອ້ ເຝີບໍ່ຫັ້ນນະ? ໃສ່ນ້ຳ ໃສ່ແປ້ງນົວຫຼາຍຢູ່ບໍ່? ບໍ່ຫຼາຍປານໃດຕິ? ໂອເຄ ຂອບໃຈ. ສຸລິຍາ ໂອ້ ມາ ມາ ຢ່າບຶດ ມາ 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 ຈັດໄປ ຈັດໄປ. ໂອ້ ຕອນສູດນັ້ນ ໄດ້ຍິນກິ່ນອາຫານວ່າແຊບໆ ມາເຮັດນັ້ນນີ້ ຈັ່ງໃດພວກນີ້ ເຮັດໃຫ້ຢາກກິນເຂົ້າເນາະ. ໂອ້ ເຮັດໃຫ້ຢາກກິນເຂົ້າໄດ໋ ຕອນສູດມັນແຊບໆໜຶ່ງອາຫານ ຫອມແທ້ໆ ມັນມາໂອ້ ພວກນີ້ແຫຼະ ເຂົາຍົກໃຫ້ທີ່ຢາກກິນເຂົ້າເດ້ ຮ້ານອາຫານມັນມີວິທີເຂົາເລີຍເດ້. ຢ່າບຸນຈັດໄປ ບຸນ ວ່າຊິລົງຢູ່ນີ້ ນີ້ແຫຼະ ຄ່າງານນີ້ ຈັກໜ້ອຍມື້ອື່ນ ມື້ຮືກໍມີນີ້ແຫຼະ. ຊ່ວງນີ້ເນາະ ກິນ ເຂົ້າ ແມ່ນແຫຼະ ຄ່າເຮົາຊິເມືອ ມັນເມືອບ້ານ ບໍ່ໄດ້ເມືອບ້ານພຸ້ນລະ. ນ້ຳປາແມ່ນເດີເວີຍ ບໍ່ຢາກປານໃດ ເຄື່ອງປຸງ ເຄື່ອງປຸງ. ບໍ່ເຫັນດົນແລ້ວ ສຸຂະພາບເປັນຈັ່ງໃດ? ຄ່ອຍຢູ່ແມ່ນບໍ່? ກິນເຂົ້າແຊບນອນຫຼັບ. ໂອ້ ບໍ່ເປັນຫຍັງເນາະ ເທື່ອໜ້າຊິເອົາສາຍໂທລະສັບມາຕັ້ງໄວ້ຢູ່ເຮືອນເລີຍ ຢູ່ຕະເຣງໂລດ. ເປັນຫຍັງ ໂດຍ ສາທຸ ໂຍມແມ່. ຄ່ອຍຢູ່ກໍດີໃຈນຳແລ້ວ ຖ້າຄ່ອຍຢູ່ເນາະ. ໂດຍ ສາທຸ ໂດຍ. ໃສ່ຢູ່ຕິ ກິນເພື່ອນລະ ຊື້ຄືກັນບໍ່? ເອົາ ໄດ້ ໄດ້ແລ້ວ. ເອົາ ພີ່ໆ ຕົວເປັນພວກນີ້ບໍ່ເອົາບໍ່? ເອົານີ້ໆໆ ຄຳຝອຍຈັນທະລາໄລນີ້ ຄຳຝອຍໄປທາງໃດນີ້ ພໍ່ຄຳຝອຍນີ້ນະ ເບິ່ງເນາະ ບໍ່ເຫັນເລີຍ. ໂອ້ ບໍ່ເຫັນ. ຕອນເທດນີ້ຈັກກິນເຂົ້າແທ້. ໂອ້ ກິນອາຫານມານີ້ ຊຸມເຈົ້ານີ້ແມ່ນນັ້ນນະ ເຮັດອາຫານແຊບ. ອາຫານທວດໆນະ. ເຈົ້າບໍ່ເຮັດອາຫານ. ໂອ້ ຄັກແລ້ວ ຕົວຈິງສຸດຍອດແລ້ວ ຝີມືນີ້.